ພະຄຣິສຕະທຳຄຳພີພາກພະສັນຍາໃໝ່, ພະທຳ 2 ເທສະໂລນິກ ບົດທີ 3 ຂໍ້ທີ 1 ເຖິງຂໍ້ທີ 18 ໄດ້ຊົງກ່າວໄວ້ວ່າ, ຈົ່ງອ້ອນວອນສຳລັບພວກເຮົາ. ພີ່ນ້ອງທັງຫຼາຍເອີຍ, ທ້າຍສຸດນີ້ຈົ່ງອ້ອນວອນສຳລັບພວກເຮົາ, ເພື່ອພະທຳຂອງພະຜູ້ເປັນເຈົ້າຈະໄດ້ແຜ່ໄປ ແລະ ຈະໄດ້ຮັບຄວາມຍ້ອງຍໍສໍລະເສີນ, ເໝືອນດັ່ງທີ່ໄດ້ເປັນໄປໃນທ່າມກາງພວກເຈົ້າແລ້ວ, ແລະ ເພື່ອພວກເຮົາຈະໄດ້ຖືກຊົງໂຜດໃຫ້ພົ້ນຈາກຄົນພານຊົ່ວຮ້າຍ. ເພາະວ່າຄົນທີ່ເຊື່ອນັ້ນບໍ່ແມ່ນທຸກຄົນ, ແຕ່ວ່າອົງພະຜູ້ເປັນເຈົ້າຊົງທ່ຽງທຳ. ພະອົງຈະຊົງຕັ້ງພວກເຈົ້າໃຫ້ໝັ້ນຄົງ, ທັງຈະຊົງຄຸ້ມຄອງປ້ອງກັນເຈົ້າໄວ້ຈາກອັນຊົ່ວຮ້າຍນັ້ນ. ພວກເຮົາມີຄວາມໄວ້ວາງໃຈໃນເຈົ້າທັງຫຼາຍ, ເນື່ອງຈາກພະຜູ້ເປັນເຈົ້າວ່າ ພວກເຈົ້າກຳລັງເຮັດ ແລະ ຈະເຮັດຕໍ່ໄປຕາມທີ່ເຮົາໄດ້ສັ່ງພວກເຈົ້າແລ້ວ. ຂໍໃຫ້ອົງພະຜູ້ເປັນເຈົ້າຊົງນຳໃຈເຈົ້າທັງຫຼາຍໄປເຖິງຄວາມຮັກຂອງພະເຈົ້າ ແລະ ເຖິງຄວາມພາກພຽນຂອງພະຄຣິດເຈົ້າວ່າ, ຈົ່ງຜີກອອກຈາກພີ່ນ້ອງທຸກຄົນທີ່ດຳເນີນຊີວິດນອກລະບຽບ ແລະ ບໍ່ເຮັດຕາມຄຳສອນທີ່ສືບມາ, ຊຶ່ງພວກເຮົາໄດ້ສອນພວກເຈົ້າແລ້ວນັ້ນ. ເຫດວ່າຕົວເຈົ້າທັງຫຼາຍເອງກໍຮູ້ຢູ່ແລ້ວວ່າ ຈຳເປັນຕ້ອງເອົາຕາມແບບຢ່າງຂອງເຮົາ. ເມື່ອເຮົາຢູ່ໃນທ່າມກາງພວກເຈົ້າ, ເຮົາບໍ່ໄດ້ຢູ່ນອກລະບຽບ. ເຮົາບໍ່ໄດ້ແກມອາຫານການກິນກັບໃຜ, ແຕ່ເຮົາໄດ້ອອກເຫື່ອແຮງເຮັດການໜັກໜ່ວງທັງກາງເວັນ ແລະ ກາງຄືນ, ເພື່ອບໍ່ໃຫ້ເປັນພາລະອັນໜັກແກ່ຜູ້ໜຶ່ງຜູ້ໃດໃນພວກເຈົ້າ. ການເປັນດັ່ງນີ້ບໍ່ແມ່ນເພາະເຮົາບໍ່ມີສິດ, ແຕ່ວ່າ ເພື່ອເຮົາຈະເປັນແບບຢ່າງໃຫ້ແກ່ເຈົ້າທັງຫຼາຍ, ເພື່ອພວກເຈົ້າຈະເອົາຕາມແບບຢ່າງຂອງເຮົາ. ເພາະເມື່ອເວລາເຮົາຍັງຢູ່ນຳພວກເຈົ້າ, ເຮົາໄດ້ສັ່ງເຈົ້າແລ້ວວ່າ, ຖ້າຜູ້ໃດບໍ່ມີນ້ຳໃຈຢາກເຮັດການ, ກໍຢ່າໃຫ້ຜູ້ນັ້ນກິນ. ດ້ວຍວ່າພວກເຮົາໄດ້ຍິນຂ່າວວ່າ ມີບາງຄົນໃນພວກເຈົ້າຢູ່ນອກລະບຽບ, ບໍ່ເຮັດການຫຍັງ, ແຕ່ທ່ຽວຫາຫຍຸ້ງກ່ຽວກັບກິດທຸລະຂອງຄົນອື່ນ. ໃນພະນາມພະເຢຊູຄຣິດເຈົ້າ, ພວກເຮົາສັ່ງ ແລະ ເຕືອນສະຕິຄົນທັງຫຼາຍທີ່ເຮັດຢ່າງນັ້ນວ່າ, ໃຫ້ເຂົາເຮັດການດ້ວຍໃຈສະຫງົບ ແລະ ກິນອາຫານຂອງຕົນເອງ. ແຕ່ພີ່ນ້ອງເອີຍ, ເຈົ້າທັງຫຼາຍຢ່າອ່ອນກຳລັງໃຈທີ່ຈະເຮັດການດີ. ຖ້າຜູ້ໜຶ່ງຜູ້ໃດບໍ່ຟັງຂໍ້ຄວາມຂອງພວກເຮົາໃນຈົດໝາຍສະບັບນີ້, ຈົ່ງໝາຍຜູ້ນັ້ນໄວ້, ຢ່າຄົບຫາສະມາຄົມກັບຜູ້ນັ້ນ, ເພື່ອລາວຈະໄດ້ລະອາຍ ແລະ ຢ່າຖືຜູ້ນັ້ນວ່າເປັນສັດຕູ, ແຕ່ຈົ່ງເຕືອນສະຕິເໝືອນດັ່ງພີ່ນ້ອງ. ຄຳອວຍພອນ. ຂໍໃຫ້ອົງພະຜູ້ເປັນເຈົ້າ, ຜູ້ຊົງປະທານສັນຕິສຸກ, ຊົງໂຜດປະທານສັນຕິສຸກໃຫ້ແກ່ເຈົ້າທັງຫຼາຍທຸກເວລາ ແລະ ທຸກຢ່າງ. ຂໍໃຫ້ພະຜູ້ເປັນເຈົ້າຈົ່ງສະຖິດຢູ່ນຳເຈົ້າທັງປວງເຖີດ. ຄວາມຄຳນັບນີ້ເປັນລາຍມືຂອງເຮົາ. ເຮົາລົງຊື່ໄວ້ວ່າ ໂປໂລ, ເປັນເຄື່ອງໝາຍໃນຈົດໝາຍທຸກສະບັບ. ເຮົາເຄີຍຂຽນດັ່ງນີ້ແຫຼະ. ຂໍໃຫ້ພະຄຸນຂອງພະເຢຊູຄຣິດເຈົ້າຂອງພວກເຮົາ ສະຖິດຢູ່ນຳເຈົ້າທັງຫຼາຍເຖີດ.